ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ມື້ນີ້ກະນາງກະຊິມາຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງອີກຄືເກົ່າ ພໍ່ແມ່ພີ່ນ້ອງ ວ່າສາວນາງໄປທາງໃດມາທາງໃດ. ສາວນາງຊິມາຖ່າຍສວນຜັກ ເພາະວ່າສາວນາງໄປແຍ່ມົດແດງ ສາວນາງບໍ່ໄດ້ຖ່າຍ ພໍ່ແມ່ພີ່ນ້ອງ. ມັນແດດ ມັນອັນນັ້ນ ປັດມາແລງໆ ປັດຄືວ່າຄຶ້ມຄືຝົນຊິຕົກແຫຼະ. ສາວນາງກໍເລີຍຊິມາຖ່າຍໃນເຮືອນນີ້ແຫຼະ ກັນເປັນໄປມາຊິຖ່າຍສວນຜັກສວນໝີ່ໃຫ້ພີ່ໃຫ້ນ້ອງເບິ່ງອີກ. ແຕ່ສາວນາງໄດ້ເຄີຍຖ່າຍລົງແລ້ວເມື່ອກ່ອນ ຄລິບກ່ອນ ພໍ່ແມ່ພີ່ນ້ອງ. ແຕ່ມື້ນີ້ສາວນາງກໍຊິມາຖ່າຍໃໝ່ໃຫ້ພີ່ໃຫ້ນ້ອງເບິ່ງ ໄປເບິ່ງວ່າມັນງາມສ່ຳໃດ ໝາກເຜັດສາວນາງມັນຊິໝາກທຸກຕົ້ນລະບໍ່ ຫຼືຈັ່ງໃດເນາະ. ໄປຊັ້ນແລ້ວກໍໄປຊົມໄປເບິ່ງເລີຍ ພໍ່ແມ່ພີ່ນ້ອງ ໄປເບິ່ງນຳສາວນາງວ່າມັນຊິງາມສ່ຳໃດ ໝາກເຜັດໝາກພາຍກໍໄດ້ເນາະ ພໍ່ແມ່ພີ່ນ້ອງ. ສາວນາງເອີ້ນໃຫ້ແຂກນ້ອຍເພິ່ນມາຈັບກ້ອງໃຫ້ ສາວນາງຊິຫົດຜັກຫົດໝີ່. ຈັກໃສລະເອີຍ ເດ້ ເພິ່ນມາທາງຫຼັງ. ສະບາຍດີ. ໂດຍ ໂດຍ ຈັບກ້ອງໃຫ້ແມ່ເດີ. ເອົາ ຜູ້ໝູນນ້ຳຫັ້ນເປັນແນວໃດ ກໍໄປເປີດແລ້ວເບາະ. ໄດ້ມາຫົດຜັກເດີ ພີ່ນ້ອງ ພີ່ນ້ອງ. ມາບ້ານນີ້ງາມກວ່າເກົ່າແລ້ວ ພໍ່ແມ່ພີ່ນ້ອງ. ຜັກໝີ່ສາວນາງ ຫອມບົວ ຫອມນີ້ກໍໄດ້ ໝາກເຜັດກໍໝາກຢາກເກືອບທຸກຕົ້ນເລີຍ ຢາກໝາກເກືອບທຸກຕົ້ນແລ້ວ ພໍ່ແມ່ພີ່ນ້ອງ. ແຂກນ້ອຍບໍ່ຊິຫົດນີ້ ໝາກແຕງກໍມີພຸ້ນ ສາວນາງປູກ ມັນອັນນັ້ນ ຈັກມັນເປັນແນວໃດ ມັນເພຍກິນແບບປູກທຳມະຊາດ. ໝາກເຜັດຫັ້ນໝາກທຸກຕົ້ນລະ ພໍ່ແມ່ພີ່ນ້ອງ. ສາວນາງໃສ່ແບບຊີ້ເລີຍ ສີດໃສ່ແບບຊີ້ເລີຍ. ໂອ້ ໝາກແຕງກໍໄດ້ ເກັບຂຶ້ນແຄ່ນັ້ນນະລູກຫຼານ ເພື່ອໝາກແຕງເກັບຂຶ້ນຕົ້ນໄມ້. ແຕ່ກຳລັງຂຶ້ນ ເຜັດນີ້ດອກແລ້ວເດ້ຫັ້ນ ມັນຊິໝາກທຸກຕົ້ນເລີຍ ເປັນດອກໝົດແລ້ວ ພໍ່ແມ່ພີ່ນ້ອງ. ມາຂາຍບາດນີ້ເປັນດອກໝົດແລ້ວ ມັນທຸກຕົ້ນແລ້ວ. ອອກແລ້ວ ງາມກວ່າເກົ່າເລີຍ. ແປງກໍມີ ກໍບໍ່ຫຼາຍຫັ້ນນະ ປູກກໍມັນເປັນຫຍັງ ຄ່ອຍໆປູກກໍໄດ້. ສຸດທ້າຍກໍບໍ່ເວົ້າ. ໃຫ້ແຂກນ້ອຍບໍ່ຫົດ ຖາມພໍ່ແມ່ພີ່ນ້ອງງາມບໍ່ ຜັກອີ່ຫຼ້າອ່ອນ. ສີດໄປຄືເກົ່າຫົດຜັກ ທໍ່ມັນບໍ່ເຖິງ ສາຍມັນບໍ່ເຖິງ. ສາວນາງບໍ່ໄດ້ຊື້ນຳມາ ຊື້ບົວມາ. ແມງແດງໆນີ້ໄດ້ກິນບໍ່ ໝາກແຕງ? ນີ້ກະຍັງບໍ່ໄດ້ຂົນຂຶ້ນກະປຸມາ. ຜັກກາດດອກ. ເບິ່ງຊິເຫຼືອກິນແລ້ວຜັກ ໝາກເຜັດນີ້ ຄັນໝາກເບິດທຸກຕົ້ນນີ້ກະໄດ້ຂາຍແຫຼະພໍ່ແມ່ພີ່ນ້ອງ ສາວນາງກະຊິໄດ້ເກັບຂາຍນຳ ເພາະວ່າອັນນີ້ມັນບໍ່ອັນນະ ມັນກຳລັງເລີ່ມເປັນໝາກ ພໍໄດ້ກິນໃນຄອບຄົວຂອງສາວນາງເອງ. ຄັນຖ້າວ່າໝາກແບບທຸກຕົ້ນນີ້ ມີຫອມບົວຫັ້ນແຫຼະ ໃຜແບບເຂົ້າມາຊື້ໃນເຮືອນແຫຼະ ສາວນາງຂາຍ ເພາະວ່າມັນຫຼາຍ ໃຜກະປູກຊ່ວງນີ້. ສາວນາງຄັນຊົມຜັກກະມັນບໍ່ໄດ້ຂາຍຄືປີແຕ່ເກົ່າ ພໍ່ແມ່ພີ່ນ້ອງ ປີແຕ່ເກົ່າ ໂອ້ຍ ສາວນາງໄປຂາຍຈົນບໍ່ພໍກັນ. ອັນນີ້ມັນຢາກຂາຍຍາກ ເພາະວ່າຜັກມັນຫຼາຍ ພວກທີ່ເຂົາອັນປູກຜັກຂາຍ. ແລ້ວນີ້ສາວນາງຄັນຊົມຜັກ ໂອ້ຍ ສາວນາງໄດ້ຂາຍ ເຮັດໄປສ່ຳໃດກະໄດ້ຂາຍ. ອັນນີ້ມັນຈັກເປັນແນວໃດແລ້ວ ມັນບໍ່ຢາກໄດ້ຂາຍ. ອັນນີ້ຊິກົນຖິ້ມແລ້ວປູກໃໝ່ເລີຍ ປູກຜັກກາດ. ເປັນດາວເຮືອງ. ຕົ້ນດາວເຮືອງ ຜັກອີ່ຕູ່ ພາສາໄທຈັກເອີ້ນຜັກຫຍັງບໍ່ຮູ້. ຜັກອີເລີດ ບໍ່ແມ່ນ. ບໍ່ແມ່ນ ຜັກອີເລີດ ແຂກນ້ອຍແຮງຄັກ ຜັກອີເລີດ ມັນບໍ່ແມ່ນ ຈັກຜັກຫຍັງແຫຼະ. ສາວນາງກະບໍ່ຮູ້ວ່າພາສາໄທເອີ້ນຜັກຫຍັງ ພາສາລາວລະເອີ້ນຜັກອີ່ຕູ່. ນາງຕູ່. ເອົ້າ ຊື່ຜັກ. ແຕ່ພາສາໄທຈັກຊິເອີ້ນຜັກຫຍັງ ສາວນາງກະບໍ່ຮູ້ຄືກັນ. ໃຜຮູ້ຄອມເມັນບອກສາວນາງແດ່ ສາວນາງບໍ່ຈັກພາສາໄທວ່າເອີ້ນຜັກຫຍັງ. ງາມບໍ່ພໍ່ແມ່ພີ່ນ້ອງ ຜັກສາວນາງ. ເອົ້າ ກ້ອງເນຍ ບໍ່ນິ່ງເລີຍ. ຜັກຫຍັງແຫຼະ ອັນນີ້ກະ ບ້ານສາວນາງເອີ້ນຜັກແພວ ຜັກ ພາສາໄທບໍ່ຮູ້ອີກວ່າຜັກຫຍັງ. ນ້ຳຊິເບິດແລ້ວ. ອີ່ຫຼ້າກະຊິພາໄປເບິ່ງຕົ້ນໝາກມ່ວງເນາະ ແມ່ພີ່ນ້ອງ. ຫຼ້າຫວ່າງ ອີ່ຫຼ້າມາເຫັນເປັນໝາກປະມານຫ້າໝາກນີ້ລະ. ນີ້ຕົ້ນໝາກມ່ວງນີ້ລະ ກຳລັງເປັນໝາກເນາະ ຕົ້ນຫາກະນ້ອຍໆ ແຕ່ວ່າເພິ່ນເປັນໝາກແລ້ວ ໜ້າຊິປະມານສອງ ຫ້າໝາກ. ນີ້ກະຊິເປັນສວນນ້ອຍໃນເຮືອນ ກະຊິມີຜັກ ມີຕົ້ນໝາກມ່ວງ ຕົ້ນໝາກນຸ້ມ. ເຮີ້ຍ ເປັນໝາກແລ້ວ ຕົ້ນຜັກກະໂດນ ແລ້ວກະດອກໄມ້ເນາະ. ຕົ້ນຂ່າ ຕົ້ນຄູ ໃຫຍ່ເບິດລະ. ອັນນີ້ຕົ້ນຄູ ເອີຍ ແມ່ນ ຕົ້ນຂ່າ ອັນນີ້ຕົ້ນຂ່າ ອັນນີ້ຕົ້ນຄູ. ໂອ້ຍ ອັນນັ້ນກໍຕົ້ນໝາກລຳໄຍເນາະ. ມົດແດງກັດອີ່ລະ. ໂຕ ມົດແດງກັດພີ່ນ້ອງ. ອັນນີ້ກໍຊິເປັນຕົ້ນຈໍລະຄົງຈໍລະເຂ້ເນາະ. ເນາະ ພໍ່ແມ່ພີ່ນ້ອງ ສາວນາງກໍຢາກມາຖ່າຍໃຫ້ພີ່ໃຫ້ນ້ອງເບິ່ງວ່າເປັນຈັ່ງໃດສວນຜັກສາວນາງ. ສາວນາງກໍປູກ ມັນກໍຂາຍບໍ່ດີ ພໍ່ແມ່ພີ່ນ້ອງ ປີນີ້ບໍ່ຄືປີກາຍ. ເບິ່ງສາວນາງໄປຕັດຟືນ ເອົາຟືນ ແລ້ວກະຫາຜົວສາວເທືອງແກ່ໃຫ້ລົດໜຶ່ງ ແລ້ວກະພໍ່ສ່ຽວແກ່ໃຫ້ລົດໜຶ່ງ. ສາວນາງໄປຊີນເອົາກັບນາງໝວຍ ພໍ່ແມ່ພີ່ນ້ອງ ພໍໄດ້ເອົາໄວ້ດັງນີ້ແຫຼະ. ສາວນາງກໍໄດ້ ມັນມີບ່ອນນັ້ນ ແລ້ວກໍເລີຍໄປເອົານຳເພິ່ນ ເພິ່ນດຸດແບບຢາກເຮັດສວນອ້ອຍ. ສາວນາງກໍເບິ່ງໝາກມ່ວງ ກໍແຂກນ້ອຍເພິ່ນໃຫ້ເບິ່ງເປັນໝາກ ແລ້ວສາວນາງຊື້ມາປູກປີນີ້ແຫຼະ. ນີ້ສາວນາງຊິຊື້ມາປູກອີກ ຊິປູກທາງຂ້າງແຫຼະ ພໍ່ແມ່ພີ່ນ້ອງ ພໍໄດ້ໃຫ້ມັນແບບ ພໍໄດ້ຮົ່ມແດ່ ເພາະວ່າມັນທັງໄດ້ຮົ່ມ ແລ້ວກໍທັງໄດ້ກິນ. ຊັ້ນຄລິບນີ້ສາວນາງກໍຢາກມາຖ່າຍໃຫ້ພີ່ໃຫ້ນ້ອງເບິ່ງ ໃຫ້ FC ຫຼາຍໆຄົນເບິ່ງເນາະ ວ່າເປັນຈັ່ງໃດມາຈັ່ງໃດ. ສາວນາງຄືບໍ່ໄດ້ອັນນັ້ນ ກໍມາຖ່າຍໃຫ້ພີ່ໃຫ້ນ້ອງເບິ່ງອີກຄືເກົ່າ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງກໍຊິຝາກທາງພໍ່ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນປະເທດ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ້ ກົດແຊ ກົດຕິດຕາມ ແລະ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຽງໄດສາວນາງມັນດັງແຮງ ມັນຢາກຕາຍແຫຼະ. ເອົາ ສຳລັບຄລິບນີ້ສາວນາງກໍຊິຈົບແລ້ວ ພໍ່ແມ່ພີ່ນ້ອງ ລາໄປເລີຍເດີ ພໍ່ແມ່ພີ່ນ້ອງ. ກາບສະບາຍດີ.